ດີເບິດສູ່ຜູ້ສູ່ຄົນເນາະ ທາງຊ່ອງຢູທູບທີ່ຕິດຕາມ ແລະ ຜູ້ທີ່ຍັງບໍ່ທັນໄດ້ຕິດຕາມເນາະ. ມື້ນີ້ກໍເປັນມື້ແລກແຫກໝານເນາະ ພີ່ນ້ອງເນາະ ທີ່ຈະໄດ້ອັດຄລິບວ່າຊັ້ນຊະ ອັດຄລິບເພື່ອສະເໜີໂຕທາງຊ່ອງຢູທູບເຮົາເນາະ. ຈັ່ງຊັ້ນແຫຼະ ກ່ອນຈະເຂົ້າສູ່ຄລິບຕົວຈິງເນາະ ຂ້າພະເຈົ້າກໍຂໍແນະນຳຊື່ ຊື່ຂ້າພະເຈົ້າກໍຊື່ຫຳເນາະ ອາຊີບກະຊ່າງໄມ້ວ່າຊັ້ນຊະ ມີຄວາມມັກໃນສະເໜ່ຂອງໄມ້ ຫຼົງໃນສະເໜ່ຂອງໄມ້ ກໍເລີຍວ່າມື້ນີ້ກະໄດ້ເອົາປະສົບການວ່າຊັ້ນຊະ ທີ່ໄດ້ຜ່ານມາຕັ້ງແຕ່ອາຍຸຈົນ 16 ປີ ຈົນຮອດປັດຈຸບັນນີ້ກະອາຍຸກະ 50 ປີແລ້ວເນາະ ຖືວ່າຍັງຫຼົງສະເໜ່ນຳໄມ້ວ່າຊັ້ນຊະ. ຈັ່ງຊັ້ນແຫຼະ ກະມື້ນີ້ກ່ອນ ຂໍຝາກເນື້ອຝາກຕົວ ແລະ ຂໍສະເໜີໂຕວ່າຊັ້ນຊະ ເປັນຄັ້ງແລກທີ່ວ່າເປີດຕັ້ງຊ່ອງຂຶ້ນມາ ໄດ້ຍິນແຕ່ເພິ່ນວ່ານຳຄວາມຮູ້ຕ່າງໆລົງເຜີຍແຜ່ໃນຢູທູບວ່າຊັ້ນຊະ. ຈັ່ງຊັ້ນແຫຼະ ກະມື້ນີ້ຂ້າພະເຈົ້າກໍຮູ້ສຶກວ່າ ໂອ້ຍ ມີຄວາມຢາກໃຫ້ພີ່ໃຫ້ນ້ອງເຮົາ ຢາກໃຫ້ເບິດສູ່ຜູ້ສູ່ຄົນໄດ້ເຫັນວ່າຊັ້ນຊະເນາະ ໄດ້ແຊປະສົບການຮ່ວມກັນວ່າຊັ້ນຊະ ອ້າຍຮູ້ສອງນ້ອງຮູ້ໜຶ່ງ ໃນນາມມື້ນີ້ກະນ້ອງໃໝ່ວ່າຊັ້ນຊະ ນ້ອງໃໝ່ ຂ້າພະເຈົ້າເປັນໃນນາມນ້ອງໃໝ່ ມາສະເໜີໂຕຕໍ່ແຟນໆຢູທູບ ຈັ່ງຊັ້ນແລ້ວກະຂໍແຮງຈິດແຮງໃຈເບິດສູ່ຜູ້ສູ່ຄົນເດີ ຂໍແຮງຈິດແຮງໃຈເບິດສູ່ຜູ້ສູ່ຄົນ ຊ່ອຍຕິດຕາມ ກົດທາງຊ່ອງຢູທູບ ປ້າຫຳ ນ້ອງປ້າຫຳ ປ້າຫຳຄາເພັນເຕີວ່າຊັ້ນ ຫຼືວ່າປ້າຫຳວູດເວີກເນາະ. ຈັ່ງຊັ້ນແລ້ວກໍຂໍຝາກເນື້ອຝາກຕົວແດ່ ກໍເພາະວ່າໄດ້ຫຼົງໃນສະເໜ່ຂອງໄມ້ ຫຼາຍໆຜະລິດຕະພັນກໍຜ່ານມາ ຫຼາຍແນວດອກວ່າຊັ້ນຊະ. ຈັ່ງຊັ້ນແລ້ວກໍຍັງບໍ່ທັນໄດ້ສະເໜີຕົນສະເໜີໂຕໃຫ້ພີ່ໃຫ້ນ້ອງ ໃຫ້ຊາວໂລກໂຊຊຽວໄດ້ຮູ້. ຈັ່ງຊັ້ນແລ້ວມື້ນີ້ຖືໂອກາດດີເນາະ ໄດ້ມາສະເໜີຕົນສະເໜີໂຕ. ທີ່ຜ່ານມາກໍໄດ້ອັດຄລິບຫຼາຍຄລິບຢູ່ເນາະ ແຕ່ວ່າເປັນຄລິບສັ້ນເນາະ ພີ່ນ້ອງເນາະ ຄລິບສັ້ນ ຄລິບສັ້ນ ມາເປີດໂຕ. ຈັ່ງຊັ້ນແລ້ວກໍໄດ້ຮັບແຮງຈິດແຮງໃຈກໍຫຼາຍພໍສົມຄວນເນາະ ໄດ້ຮັບເປັນນັບໝື່ນໆວິວພຸ້ນແຫຼະເນາະ ນ້ອງເນາະ. ຈັ່ງຊັ້ນແລ້ວກໍຂໍຂອບອົກຂອບໃຈເດີ ທີ່ກົດຕິດຕາມ ທີ່ເຂົ້າຮັບຊົມ. ຈັ່ງຊັ້ນມື້ນີ້ກໍຢາກມາສະເໜີຢ່າງເປັນທາງການ ຈັ່ງຊັ້ນແລ້ວກໍຖ້າຫາກວ່າຄົນທີ່ມັກໃນອາຊີບຊ່າງເນາະ ໂດຍສະເພາະຊ່າງໄມ້ ມາແຊປະສົບການຮ່ວມກັນເດີພີ່ນ້ອງເດີ ທຸກໆທ່ານທີ່ວ່າເປັນຊ່າງວ່າຊັ້ນຊະ. ຂ້າພະເຈົ້າກໍເປັນໜຶ່ງ ເປັນຊ່າງໄມ້ວ່າຊັ້ນຊະເນາະ ແຕ່ເປັນຊ່າງທີ່ວ່າປະຖົມປະຖານ ແລະ ກະຮຽນຮູ້ດ້ວຍຕົວເອງວ່າຊັ້ນຊະ ຮຽນຮູ້ດ້ວຍຕົນເອງ ເພາະວ່າພໍ່ເຄີຍເປັນຊ່າງມາກ່ອນວ່າຊັ້ນຊະເນາະ ຕັ້ງແຕ່ເຫິງແລ້ວ ມາລາວໆປີ 1987 88 ນີ້ແຫຼະ ຂ້າພະເຈົ້າກໍໄດ້ເດີນສາຍ ເລີ່ມເປັນຊ່າງວ່າຊັ້ນຊະເນາະ ຈົນກະເຖິງປັດຈຸບັນນີ້ ໄດ້ເຫັນສະເໜ່ຄວາມງາມຂອງໄມ້ວ່າຊັ້ນຊະເນາະ ເລັກໆນ້ອຍໆກໍເສຍດາຍ ເຫັນສະເໜ່ຂອງໄມ້ ຄວາມງາມຂອງໄມ້ ເພາະວ່າມັນເປັນເອກະລັກທີ່ວ່າໄມ້ມັນກໍເປັນວັດຖຸດິບທີ່ຫາຍາກວ່າຊັ້ນຊະ ທຸກວັນນີ້ເນາະ ກະນັບມື້ຫຼຸດໜ້ອຍຖອຍລົງແລ້ວ. ຈັ່ງຊັ້ນແຫຼະ ມາແຊປະສົບການຮ່ວມກັນເດີພີ່ນ້ອງເດີ ວ່າຈະເປັນຜະລິດຕະພັນແນວໃດເນາະ ເປັນໄມ້ບໍ່ ທີ່ວ່າເຮັດດ້ວຍໄມ້ໄດ້ເນາະ ໂດຍສະເພາະເປັນຕົວຢ່າງຊື່ໆດອກພີ່ນ້ອງເນາະ ຍັງມີຫຼາຍອັນຫຼາຍແນວ ທີ່ວ່າໄດ້ຄິດຄົ້ນ ໄດ້ຜະລິດຂຶ້ນມາ ຄິດວ່າ ໂອ້ ເປັນໄມ້ເປັນຫຍັງບ້ານເຮົາ ພໍຈະເອົາມາສ້າງມູນລະຄ່າເພີ່ມວ່າຊັ້ນຊະເນາະ ຫຼືວ່າມາໂຊ ເພາະວ່າໄມ້ມັນເປັນມີສະເໜ່ໃນໂຕນັ້ນແຫຼະວ່າຊັ້ນຊະ ຄືຂ້າພະເຈົ້າເວົ້າຜ່ານໄປແຫຼະ ສະ ະເໜ່ຢູ່ໃນໂຕເອງວ່າຊັ້ນຊະ. ຄັນຊັ້ນແຫຼະ ພວກເຮົາຄັນຊິວ່າໄປຖິ້ມ ຫຼືວ່າເລັກໆນ້ອຍໆ ເສດເລັກໆນ້ອຍໆ ກໍເສຍດາຍເນາະ. ມານຳເປັນຕົວຢ່າງຊື່ໆ ນຳສະເໜີເປັນຕົວຢ່າງມື້ນີ້ ທີ່ໃຫ້ນ້ອງເຮົາ ໃຫ້ບັນດາທ່ານຜູ້ຊົມທີ່ຕິດຕາມທາງຊ່ອງຢູທູບເນາະ ກໍໃຫ້ມາກົດໄລກົດແຊເນາະ ຫຼືວ່າກົດຕິດຕາມນັ້ນແຫຼະເນາະ. ຂ້ານ້ອຍເອງກໍເປັນມືໃໝ່ວ່າຊັ້ນຊະເນາະ ທີ່ຢາກໃຝ່ຝັນ ຢາກຈະເອົານຳຄວາມຮູ້ ຫຼືວ່າສິ່ງທີ່ຕົວເອງຮູ້ໃນອະດີດທີ່ຜ່ານມາ ແຊປະສົບການໃຫ້ກັບພີ່ກັບນ້ອງເບິດສູ່ຜູ້ສູ່ຄົນ ກັບເພື່ອນໆຢູທູບທຸກຄົນເນາະ ທີ່ຕິດຕາມ ເພາະວ່າເປັນຊ່ອງແຫ່ງຄວາມຮູ້ວ່າຊັ້ນຊະເນາະ. ໃຜໆກະເອົາຄວາມຮູ້ຕ່າງໆລົງມາໂພສ ລົງມາແຊປະສົບການຮ່ວມກັນຢູ່ທາງຊ່ອງຢູທູບເຮົານີ້ເນາະ ຖືວ່າໄດ້ໂດ່ງດັງໄປທົ່ວໂລກ ໄດ້ໃຫ້ຄົນເຫັນທົ່ວໂລກ. ຄັນຊັ້ນແຫຼະ ຜູ້ທີ່ມີອາຊີບຊ່າງ ຫຼືວ່າຜູ້ທີ່ສົນໃຈວ່າຊັ້ນຊະເນາະ ຢາກຮຽນຮູ້ ກະຕິດຕາມຊ່ອງຢູທູບຂອງຂ້າພະເຈົ້າເດີ. ພິມເຂົ້າໄປວ່າ ປາຫຳວິຊາຊ່າງພາສາລາວໄດ້ ຫຼືວ່າເຂົ້າທາງວ່າພິມເປັນພາສາອັງກິດກະ ປາຫຳຄາເພັນເຕີ ປາຫຳວູດເວີກ ຊີ້ກະໄດ້ເດີພີ່ນ້ອງເດີ. ຄັນຊັ້ນແບບນີ້ກະຂ້ານ້ອຍຂໍຝາກເນື້ອຝາກໂຕ ຂໍເປັນແຟນໜ້າໃໝ່ວ່າຊັ້ນຊະເນາະ. ຄັນຊັ້ນແລ້ວກະຝາກກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ເບິດສູ່ຜູ້ສູ່ຄົນໄດ້ມາແຊປະສົບການຮ່ວມກັນກ່ຽວກັບອາຊີບຊ່າງວ່າຊັ້ນຊະ ໂດຍສະເພາະຊ່າງໄມ້ນີ້ແຫຼະເນາະ. ບັນດາຊ່າງເຟີນິເຈີ ຊ່າງ ຫຼືວ່າຄາເພັນເຕີທັງຫຼາຍວ່າຊັ້ນຊະເນາະ ກ່ຽວກັບໄມ້ ຫຼົງສະເໜ່ຂອງໄມ້ວ່າຊັ້ນຊະເນາະ ມາແຊປະສົບການຮ່ວມກັນ. ຄັນຊັ້ນແລ້ວກະເປັນສະເໜີເປັນຂ່າວໆຈັ່ງຊັ້ນເນາະ. ຕໍ່ໄປ ຫຼືວ່າຄລິບຕໍ່ໄປຈະໄດ້ມານຳສະເໜີກ່ຽວກັບວິທີເຮັດຕ່າງໆ ຂັ້ນຕອນການເຮັດຕ່າງໆ ວິທີການໃຊ້ເຄື່ອງມືຕ່າງໆ ໂດຍສະເພາະການໃຊ້ເຄື່ອງມືແຕ່ກີ້ ກໍຄືເລື່ອຍມືເລື່ອຍຫຍັງນີ້ແຫຼະເນາະ ທີ່ວ່າຍັງຕົກຄ້າງຢູ່ວ່າຊັ້ນຊະເນາະ. ຍັງບໍ່ເຄີຍຖິ້ມບໍ່ເຄີຍປະ ເອົາມາໃຊ້ຄືເກົ່າກະມີ. ຊັ້ນແລ້ວກະ ຄູ່ມື້ນີ້ມັນເປັນເຄື່ອງມືທີ່ທັນສະໄໝແດ່ ຫຼືໃຊ້ໄຟຟ້າແດ່ເນາະ ມັນກະຈະໄວຂຶ້ນຕື່ມໃນການເຮັດວຽກເຮັດງານນະ ວ່າຊັ້ນຊະ. ມື້ນີ້ກະຂ້າພະເຈົ້າກະໄດ້ມີໂອກາດໄດ້ມາເປີດໂຕ ເປີດເນື້ອເປີດໂຕວ່າຊັ້ນຊະ. ກະຂໍແຮງຈິດແຮງໃຈຈາກເບິດສູ່ຜູ້ສູ່ຄົນນັ້ນແຫຼະເນາະ. ສຽງກະບໍ່ຄ່ອຍຈະດັງຈະຊັດປານໃດ ກະຂໍໂທດຂໍອະໄພນຳຫຼາຍໆ. ຫວັງວ່າຄລິບໜ້າ ຖ້າຫາກວ່າມີແຮງຈິດແຮງໃຈຈາກບັນດາແຟນໆທັງຫຼາຍ ໄດ້ຮັບການສົນໃຈ ມີທຶນມີຮອນວ່າຊັ້ນຊະ ກະຈະໄດ້ຊື້ອຸປະກອນເຂົ້າມາກ່ຽວກັບ ໂດຍສະເພາະກ່ຽວກັບການອັດສຽງນີ້ແຫຼະເນາະ ເປັນໄມເປັນຕົ້ນ ວ່າເປັນໄມເປັນຫຍັງເປັນຕໍ່ໄປຫັ້ນລະວ່າຊັ້ນຊະ. ແຕ່ຕອນນີ້ກໍຍັງແບບປະຖົມປະຖານສາກ່ອນ. ຄັນຊັ້ນແລ້ວກະຂໍໃຫ້ເບິດສູ່ຜູ້ສູ່ຄົນເນາະ ຂໍຝາກເນື້ອຝາກໂຕແດ່ເດີ. ທາງປາຫຳຂໍຝາກເນື້ອຝາກໂຕ ເປັນແຟນໜ້າໃໝ່ກໍວ່າແມ່ນ ເປັນຄູໜ້າໃໝ່ກໍວ່າແມ່ນເນາະ ທີ່ວ່າມາຈັກມາຂໍ ເພາະວ່າໃນການເຮັດວຽກຜ່ານມາກໍແມ່ນຢູ່ດອກວ່າໃຊ້ເວລາມາຫຼາຍປີແລ້ວເນາະ ແຕ່ວ່າຄວາມຮູ້ມັນຈະບໍ່ມີສິ້ນສຸດເນາະພີ່ນ້ອງເນາະ. ເພາະວ່າຄວາມຮູ້ແຕ່ລະຄົນ ເຕັກນິກຂອງແຕ່ລະຄົນ ໂດຍສະເພາະເຕັກນິກນັ້ນແຫຼະ ແຕ່ລະຄົນມັນກໍບໍ່ຄືກັນ ຊ່າງຄືກັນ ແຕ່ວ່າເຕັກນິກໃນການໃຊ້ເຄື່ອງຕ່າງໆ ເຄື່ອງມື ໂດຍສະເພາະເຄື່ອງມືເຮົານີ້ແຫຼະ ມັນກະຄວາມຮັບຮູ້ບໍ່ຄືກັນເນາະ ວ່າຊັ້ນໆ. ແຕ່ຄັນຊັ້ນແລະ ໃນຄລິບຕໍ່ໄປ ຂ້າພະເຈົ້າຈະໄດ້ອັດ ກະໃສ່ບັນຍາຍໄປພ້ອມ ບັນຍາຍເປັນສຽງໄປພ້ອມ. ທີ່ຜ່ານມານີ້ກະ 30 ປາຍຊັອດ ກະບໍ່ໄດ້ມີສຽງວ່າຊັ້ນຊະ ບໍ່ມີສຽງບັນຍາຍ ບໍ່ມີຄຳບັນຍາຍ ແຕ່ວ່າເປັນຄລິບວ່າຊັ້ນແຫຼະ ເປັນຄັ້ງແລກ ຖືວ່າເປັນຄລິບແລກທີ່ວ່າໄດ້ສະເໜີໂຕມື້ນີ້ເນາະ. ກໍຊັ້ນແຫຼະ ໃຫ້ພີ່ນ້ອງຕິດຕາມແດ່ເດີ ບັນດາທຸກໆທ່ານ ຊ່ອຍຕິດຕາມແດ່. ຊ່ອຍຕິດຕາມແດ່ ເພື່ອເປັນກຳລັງຈິດກຳລັງໃຈໃຫ້ຜູ້ທີ່ໃຝ່ຝັນຢາກຈະເປັນຜູ້ສອນ ຫຼືວ່າຖ່າຍທອດຄວາມຮູ້ສູ່ກັນຟັງວ່າຊັ້ນສາ ໃຫ້ກັນໄດ້ເບິ່ງໄດ້ຊົມທາງຢູທູບເຮົານີ້ເນາະ. ຈັ່ງຊັ້ນແລ້ວກະຂໍໃຫ້ທຸກໆຄົນເນາະ ຊ່ອຍຕິດຕາມປ້າຫຳແດ່ເດີ. ກໍຊັ້ນແຫຼະ ທ້າຍສຸດນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ຂໍໃຫ້ເບິດສູ່ຜູ້ສູ່ຄົນ ໂດຍສະເພາະທີ່ເຂົ້າມາເບິ່ງໃນຊ່ອງປ້າຫຳວິຊາຊ່າງນີ້ວ່າຊັ້ນສາເນາະ ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຈັ່ງຊັ້ນແລ້ວກໍ ຂ້າພະເຈົ້າຂໍຝາກເນື້ອຝາກໂຕແດ່ເດີ ຊ່ອຍກົດໄລ ກົດແຊ ກົດຕິດຕາມ ຫຼືວ່າມາເປັນເພື່ອນໜ້າໃໝ່ຢູ່ທາງຢູທູບເນາະ ວ່າຊັ້ນສາ ເປັນເພື່ອນໜ້າໃໝ່ ເຮົາກໍເປີດໂຕມື້ນີ້ລະເນາະ. ຈັ່ງຊັ້ນແລ້ວກໍ ທ້າຍນີ້ກໍຂໍໃຫ້ທຸກໆທ່ານ ທຸກໆຄົນ ເບິດສູ່ຜູ້ສູ່ຄົນ ຈົ່ງມີແຕ່ສຸຂະພາບເຂັ້ມແຂງເນາະ. ປາດຖະໜາຂໍໃຫ້ໄດ້ຕາມຄວາມມຸ່ງມາດປາດ